ໜຸ່ມລາວທີ່ໄປເປັນແຮງງານໃນປະເທດໄທ ໄດ້ກໍ່ເຫດອຸກອາດໃນເວລາກາງເວັນ ກໍຄືການຊິງທອງ ຫຼືວ່າຊິງຄຳ ຈາກຍິງສາວຊາວມຽນມາ, ແຕ່ສຸດທ້າຍໄປບໍ່ລອດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືປະເທດໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ກໍຄືຄົນລາວທີ່ໄປກໍ່ເຫດອຸກອາດ ກໍຄືບຸກຊິງທອງ ຫຼືວ່າໄປປຸ້ນຄຳຍິງສາວທີ່ວ່າເປັນຄົນມຽນມາ ທີ່ເຮັດວຽກຢູ່ໃນປະເທດໄທຄືກັນ, ແຕ່ວ່າສຸດທ້າຍໄປບໍ່ລອດ ກໍຄືຕຳຫຼວດນຳຈັບໄດ້ຄາທີ່ພັກ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກຂ່າວສົດຂອງປະເທດໄທ. ໃນວັນທີ 15 ພະຈິກ ປີ 2025 ເຈົ້າໜ້າທີ່ຕຳຫຼວດຂອງໄທໄດ້ຮ່ວມກັນຈັບກຸມທ້າວຕາບັນ ອາຍຸ 33 ປີ ເປັນຄົນສັນຊາດລາວ ພ້ອມດ້ວຍເງິນສົດຈຳນວນ 49,000 ບາດ, ເຊິ່ງເຈົ້າໜ້າທີ່ຕຳຫຼວດສາມາດແກະຮອຍຈາກກ້ອງວົງຈອນປິດທີ່ຈັບພາບໄວ້ໄດ້ ພ້ອມຕິດຕາມເບາະແສຂອງຄົນຮ້າຍລາຍດັ່ງກ່າວ ແລະ ໃນທີ່ສຸດກໍສາມາດຈັບກຸມຄົນຮ້າຍຢູ່ທີ່ບ້ານພັກແຫ່ງໜຶ່ງ ໃນຊອຍສຸກສະຫວັດ 14/18 ເຂດຈອມທອງ ແຂວງຈອມທອງ ກຸງເທບມະຫານະຄອນ ປະເທດໄທ. ສຳລັບລາຍລະອຽດຂອງການຈັບກຸມ ຫຼືວ່າເຫດການທີ່ເກີດຂຶ້ນ, ເຫດການດັ່ງກ່າວສືບເນື່ອງມາຈາກວັນທີ 9 ພະຈິກ ປີ 2025 ທີ່ຜ່ານມາ, ໃນເວລາປະມານ 19 ໂມງ 29 ນາທີ, ຜູ້ເສຍຫາຍທີ່ວ່າເປັນຊາວມຽນມາ ໄດ້ເຂົ້າໄປຈັບຈ່າຍຊື້ເຄື່ອງພາຍໃນຕະຫຼາດເອກະໄຊ. ໃນຂະນະທີ່ກຳລັງຍ່າງໄປຮອດແຜງຂາຍໝູ, ຄົນຮ້າຍທີ່ເປັນເພດຊາຍໄດ້ບຸກເຂົ້າໄປປະຊິດໂຕຍິງສາວຄົນມຽນມາ. ຫຼັງຈາກນັ້ນໄດ້ດຶງສາຍຄໍຈາກຄໍຂອງຍິງສາວຄົນມຽນມາ ດ້ວຍການເຂົ້າໄປທາງດ້ານຫຼັງ, ເຊິ່ງຜູ້ເສຍຫາຍບໍ່ທັນໄດ້ລະວັງໂຕ, ແຕ່ວ່າຄົນຮ້າຍດຶງສາຍຄໍເທື່ອທຳອິດກໍຄືມັນບໍ່ຂາດ ແລະ ຜູ້ເສຍຫາຍຈຶ່ງໄດ້ຫັນໜ້າກັບຄືນໄປເບິ່ງຄົນຮ້າຍ, ຈຶ່ງເຫັນໃບໜ້າຂອງຄົນຮ້າຍຢ່າງຊັດເຈນ. ເຊິ່ງໃນມືຂອງຄົນຮ້າຍອີກໜຶ່ງຂ້າງກໍຄືຖືມີດຢູ່ເນາະ, ກໍຄືເປັນອາວຸດມີດ. ຜູ້ເສຍຫາຍຈຶ່ງໄດ້ເອົາແຂນດັນໄວ້, ກໍຄືດຶງສາຍຄໍເອົາໄວ້, ຈົນເກີດການກະຊາກລາກຖູກັນໄປມາ ແລະ ຕໍ່ສູ້ກັນຢູ່ແປັບໜຶ່ງ. ຫຼັງຈາກນັ້ນຄົນຮ້າຍກໍໄດ້ຊຸກຍິງສາວຄົນດັ່ງກ່າວໄດ້ລົ້ມລົງກັບພື້ນ ແລະ ດຶງເອົາສາຍຄໍຈາກຄໍຂອງຍິງສາວມຽນມາ ແລະ ກໍຫຼົບໜີໄປໄດ້. ຫຼັງເກີດເຫດ, ຜູ້ເສຍຫາຍໄດ້ໄປເລົ່າເຫດການທີ່ເກີດຂຶ້ນໃຫ້ກັບພີ່ນ້ອງໄດ້ຟັງ ແລະ ຕໍ່ມາໃນເວລາປະມານ 1 ໂມງ 58 ນາທີ ຂອງວັນທີ 14 ພະຈິກ ປີ 2025 ຜູ້ເສຍຫາຍຈຶ່ງໄດ້ເຂົ້າໄປແຈ້ງຄວາມຕໍ່ກັບພະນັກງານສອບສວນຊຸດສືບສວນ ສນ ບາງຂຸນທຽນ ກໍໄດ້ລົງກວດກາກ້ອງວົງຈອນປິດທີ່ເຫັນໃບໜ້າຄົນຮ້າຍຊັດເຈນ ແລະ ກໍຕິດຕາມກ້ອງໄປຈົນສຸດ. ເຫັນຄົນຮ້າຍຫຼົບໜີເຂົ້າໄປໃນບ້ານແຫ່ງໜຶ່ງ ກໍຄືຢູ່ໃນຊອຍສຸກສະຫວັດ 14/18 ເຂດຈອມທອງ ໃນພື້ນທີ່ກຸງເທບມະຫານະຄອນຂອງປະເທດໄທ, ຈຶ່ງໄດ້ຟ້າວເຮັດລາຍງານການສືບສວນໃຫ້ພະນັກງານສອບສວນອອກໝາຍຈັບຊາຍໄທ. ໃນເບື້ອງຕົ້ນຄິດວ່າເປັນຊາຍໄທ, ຍັງບໍ່ຮູ້ຂໍ້ມູນ. ຕາມຮູບຈາກກ້ອງວົງຈອນປິດ, ເຊິ່ງວ່າສານອາຍາທົນບູລີໄດ້ອອກອະນຸມັດໝາຍຈັບເລກທີ 1094/2568 ໃນຂໍ້ຫາກໍຄືຊິງຊັບ. ຈົນມາຮອດເວລາປະມານ 16 ໂມງ 20 ນາທີ, ເຈົ້າໜ້າທີ່ໄດ້ນຳກຳລັງເຂົ້າໄປດັກລໍຖ້າຢູ່ດ້ານໜ້າຂອງບ້ານຫຼັງດັ່ງກ່າວ. ເມື່ອຄົນຮ້າຍຍ່າງອອກມາ, ເຈົ້າໜ້າທີ່ທີ່ກວດສອບລາຍລະອຽດເບິ່ງຊັດເຈນແລ້ວວ່າເປັນຄົນດຽວກັນຕາມໝາຍຈັບ, ຊື່ທ້າວຕາບັນ ອາຍຸ 33 ປີ, ເຊິ່ງບໍ່ແມ່ນຊາຍໄທຢ່າງທີ່ຄິດໃນເບື້ອງຕົ້ນ, ແຕ່ເປັນຄົນສັນຊາດລາວທີ່ເປັນແຮງງານໃນປະເທດໄທ. ຈາກການສອບສວນເບື້ອງຕົ້ນ, ທ້າວຕາບັນໄດ້ຍອມຮັບວ່າເປັນຜູ້ກໍ່ເຫດໃນວັນເວລາເກີດເຫດແທ້ ແລະ ຮັບສາລະພາບວ່າໄດ້ນຳເອົາສາຍຄໍຄຳ ແລະ ກະກີ້ຄຳທີ່ລັກມາໄດ້ໄປຂາຍຢູ່ຮ້ານຄຳເຂດຈະລັນສະໜິດວົງ, ໄດ້ເງິນມາ 56,000 ບາດ, ໃຊ້ຈ່າຍໄປແລ້ວກໍຄືຍັງເຫຼືອພຽງແຕ່ 49,000 ບາດ, ເຊິ່ງວ່າເຈົ້າໜ້າທີ່ໄດ້ຍຶດຂອງກາງໄວ້ ແລະ ນຳຕົວຜູ້ກໍ່ເຫດພ້ອມກັບຂອງກາງສົ່ງໃຫ້ກັບພະນັກງານສືບສວນສອບສວນ ເພື່ອດຳເນີນຄະດີຕາມກົດໝາຍຂອງໄທຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ທາງປະເທດໄທ, ແຕ່ວ່າຄົນລາວເຮົາເປັນແຮງງານໃນປະເທດໄທ, ແຕ່ວ່າໄປກໍ່ເຫດອຸກອາດ ກໍຄືໄປປຸ້ນໄປຈີ້ເຂົາເນາະ, ກໍຄືເອົາມີດໄປຈີ້ເຂົາ, ເອົາຄຳເຂົາເຈົ້າໄປ. ຜູ້ເສຍຫາຍກໍຄືເປັນຍິງສາວຊາວມຽນມາ ເຊິ່ງເປັນແຮງງານຕ່າງດ້າວຄືກັນ ທີ່ວ່າເຮັດວຽກຢູ່ໃນປະເທດໄທເນາະ. ອັນນີ້ກໍຄືມັນເປັນພາບທີ່ບໍ່ຄ່ອຍດີປານໃດສຳລັບປະເທດເຮົາ ທີ່ວ່າແຮງງານລາວໄປເຮັດວຽກຢູ່ໃນປະເທດໄທ ແຕ່ໄປກໍ່ເຫດລັກສະນະແບບນີ້ ກໍຄືມັນບໍ່ຄ່ອຍດີເນາະ. ສະນັ້ນບໍ່ຄວນຈະເອົາເປັນແບບຢ່າງ. ຫຼັງໆມານີ້ຄົນລາວໄປກໍ່ເຫດທີ່ປະເທດໄທກໍນັບມື້ນັບຫຼາຍຂຶ້ນຄືກັນເນາະ, ບໍ່ວ່າຈະເລື່ອງຂອງການຄ້າຂາຍຢາເສບຕິດ, ຂົນຢາເສບຕິດ ຫຼືວ່າການປຸ້ນຈີ້ຊິງຊັບ, ແມ້ແຕ່ການລັກລົດ, ຄົນລາວກໍໄປເຮັດຢູ່ປະເທດໄທຫຼາຍໃນປັດຈຸບັນເນາະ. ອັນນີ້ເປັນສິ່ງທີ່ບໍ່ດີ ແລະ ກໍຄວນປະນາມຢ່າງຍິ່ງ. ຈົບໄປເນາະ ສຳລັບຂ່າວເລື່ອງຂອງຄວາມຮຸນແຮງ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຈາກແຂວງຄຳມ່ວນ ມີການທຳລາຍພືດຜັກທີ່ວ່ານຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈຄຳມ່ວນນິວສ໌ເນາະ, ເຊິ່ງເພິ່ນໄດ້ເອົາລົງໄວ້ໜ້າສົນໃຈ. ໃນຕອນບ່າຍຂອງວັນທີ 14 ພະຈິກ ປີ 2025 ນີ້, ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຄຳມ່ວນ ຮ່ວມກັບເຈົ້າໜ້າທີ່ ປກສ ແຂວງຄຳມ່ວນ, ເຈົ້າໜ້າທີ່ອຸດສາຫະກຳ ແລະ ການຄ້າແຂວງຄຳມ່ວນ ໄດ້ຈັດພິທີທຳລາຍພືດຜັກທີ່ນຳເຂົ້າຈາກເພື່ອນບ້ານ ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ມີສານເຄມີປົນເປື້ອນເກີນຄ່າມາດຕະຖານ, ທັງເປັນອັນຕະລາຍຕໍ່ຜູ້ບໍລິໂພກ. ເຊິ່ງພິທີທຳລາຍພືດຜັກດັ່ງກ່າວໄດ້ຈັດຂຶ້ນທີ່ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ ໂດຍການເຂົ້າຮ່ວມຂອງທ່ານນາງ ດາລຸນີ ໄຊຍະບຸດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຄຳມ່ວນ ພ້ອມດ້ວຍບັນດາເຈົ້າໜ້າທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບພືດຜັກທີ່ນຳເຂົ້າມາທຳລາຍໃນຄັ້ງນີ້ມີທັງໝົດສອງລາຍການຄື ຜັກກາດຂາວ ແລະ ຜັກກະຫຼ່ຳປີ ຈຳນວນ 350 ກິໂລກຣາມ. ຖ້າຕີເປັນມູນຄ່າກໍຈະຕົກຢູ່ປະມານ 3,500,000 ກີບ, ໂດຍແມ່ນນາງ ຍຸງ ເຊິ່ງເປັນແມ່ຄ້າສັນຊາດຫວຽດນາມ ຈະນຳເຂົ້າມາຂາຍຢູ່ທີ່ຕະຫຼາດຫຼັກ 3 ແຕ່ວ່າຖືກເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ກ່ຽວຂ້ອງເຫັນກ່ອນ ຈຶ່ງໄດ້ເຂົ້າໄປສະແດງຕົວກວດຄົ້ນ. ປາກົດວ່າພືດຜັກດັ່ງກ່າວນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ກໍມີສານເຄມີປົນເປື້ອນເກີນຄ່າມາດຕະຖານທີ່ກຳນົດໄວ້, ຈຶ່ງໄດ້ຍຶດໄວ້ເປັນຫຼັກຖານ ແລະ ທຳການສືບສວນຫາທີ່ມາຂອງສິນຄ້າດັ່ງກ່າວ, ເຊິ່ງຜູ້ກ່ຽວໄດ້ຮັບສາລະພາບວ່າໄດ້ນຳເຂົ້າມາຜ່ານດ່ານສາກົນນ້ຳພາວ ແຂວງບໍລິຄຳໄຊ, ຈຶ່ງໄດ້ເຮັດບົດບັນທຶກ ແລະ ຍຶດຂອງກາງເພື່ອທຳລາຍ ແລະ ໄດ້ແນະນຳຕັກເຕືອນຜູ້ກ່ຽວໃຫ້ປະຕິບັດຖືກຕ້ອງຕາມລະບຽບກົດໝາຍກ່ອນນຳເຂົ້າສິນຄ້າເຂົ້າມາຂາຍໃນ ສປປ ລາວ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ, ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າເຮົາໄດ້ແຊລົງໃນແຟນເພຈ Time to Share Laos ໄປກ່ອນໜ້ານີ້ແລ້ວ, ກໍຄືມີຫຼາຍຄົນເຂົ້າມາສະແດງຄວາມຄິດຄວາມເຫັນ, ຄືບາງຄົນກໍສະແດງຄວາມຄິດວ່າບໍ່ຄ່ອຍດີແຫຼະ, ສະແດງຄວາມຄິດໄປທາງລົບ, ກໍຄືວ່າໄປທຳລາຍເຮັດຫຍັງ ຄືບໍ່ເອົາໄປໃຊ້ປະໂຫຍດນີ້ນັ້ນ, ຄືເຂົາບໍ່ໄດ້ອ່ານເນື້ອໃນເນາະ, ກໍຄື ໜຶ່ງມານີ້ຜັກນີ້ມັນນຳເຂົ້າບໍ່ຖືກຕ້ອງຕາມກົດໝາຍ, ສອງມາກໍຄືມັນມີສານປົນເປື້ອນ, ມັນໃຊ້ປະໂຫຍດບໍ່ໄດ້ແລ້ວ, ມັນຕ້ອງທຳລາຍຖິ້ມຢ່າງດຽວ. ຕົວທີໜຶ່ງບໍ່ບັນຫາ ກໍຄືການນຳເຂົ້າມາບໍ່ຖືກຕ້ອງຕາມກົດໝາຍ ເອົາໄປໃຊ້ແນວອື່ນໄດ້, ແຕ່ວ່າກໍລະນີມັນປົນເປື້ອນ ຕ້ອງທຳລາຍຖິ້ມຢ່າງດຽວເນາະ. ອັນນີ້ກໍຄືຜູ້ທີ່ວ່າບໍ່ໄດ້ອ່ານສຳລັບເນື້ອໃນຂອງຂ່າວເນາະ. ສະຫຼຸບຜັກດັ່ງກ່າວກໍຄືຄົນຫວຽດລັກລອບນຳເຂົ້າມາເນາະ, ກໍຄືຫວຽດເອົາເຂົ້າມາຈາກປະເທດຫວຽດນາມ ແລ້ວກໍມາຂາຍໃນບ້ານເຮົາ ກໍຄືແຂວງຄຳມ່ວນ. ຄືເອົາມາແບບຜິດກົດໝາຍແລ້ວ ກໍຍັງມີຄ່າເຄມີເກີນ ເປັນສານປົນເປື້ອນທີ່ອັນຕະລາຍຕໍ່ກັບຜູ້ບໍລິໂພກ. ອັນນີ້ກໍບໍ່ຮູ້ວ່າແມ່ນຄັ້ງທຳອິດຫຼືບໍ່ເນາະ, ຄັນວ່າເອົາເຂົ້າມາຫຼາຍເທື່ອນີ້ກໍແນ່ນອນລະ ຜູ້ທີ່ວ່າຈະໄດ້ຮັບຜົນກະທົບກໍຫຼາຍຄືກັນ. ທຸກມື້ນີ້ຄ່ານິຍົມມັນຄ່ອຍໆປ່ຽນໄປແລ້ວເນາະ, ຄຳວ່າກິນຜັກເພື່ອສຸຂະພາບນີ້ອາດຈະໃຊ້ບໍ່ໄດ້ອີກຕໍ່ໄປ, ເພາະວ່າໃນປັດຈຸບັນຜັກນີ້ມີສານປົນເປື້ອນຫຼາຍເນາະ, ທຸກມື້ນີ້ສານປົນເປື້ອນຫຼາຍ ສານເຄມີກໍຫຼາຍ, ກິນຜັກເພື່ອສຸຂະພາບນີ້ອາດຈະບໍ່ແມ່ນ, ຈະໄປທາງທຳລາຍສຸຂະພາບຫຼາຍກວ່າ. ສັງເກດຜັກທີ່ວ່າເຮົາຊື້ມາຈາກຕະຫຼາດ ຂະໜາດວ່າໃສ່ຕູ້ເຢັນ 2 ຫາ 3 ວັນເທົ່ານັ້ນເນາະ, ຜັກມັນກໍຍັງເປື່ອຍ. ຄັນປະຢູ່ນອກໃນວັນດຽວກໍແທບຈະເປື່ອຍຢູ່ແລ້ວ, ເພາະວ່າຜັກນີ້ມັນຖືກເລັ່ງມາໃຫ້ແບບຈະເລີນເຕີບໂຕໄວໆ. ຄືເຫັນໄດ້ຊັດວ່າຄົນປູກຜັກນີ້ເຂົາເລັ່ງເນາະ, ເລັ່ງໃຫ້ມັນເຕີບໂຕໂດຍການໃສ່ປຸ໋ຍ ຫຼືວ່າເລັ່ງສານເຄມີ ລວມທັງພວກຢາຂ້າຫຍ້າ ຫຼືວ່າພວກຢາຂ້າແມງໄມ້ຫຍັງຕ່າງໆ ເພື່ອຈະໃຫ້ຜັກງາມ. ຄືຜັກນີ້ເວລາມັນງາມຂຶ້ນມາ ຖ້າເປັນຜັກອໍແກນິກ ແມງໄມ້ມັນກໍຈະກັດ ຫຼືວ່າຫຍັງນີ້ ຜັກມັນກໍຈະບໍ່ງາມ ແລະກໍຈະບໍ່ໄດ້ລາຄາ. ສະນັ້ນແນ່ນອນລະ ເຂົາກໍຕ້ອງມີການສີດຢົງສີດຢາເພື່ອປ້ອງກັນແມງໄມ້ ເພື່ອໃຫ້ຜັກມັນຍັງຄົງສະພາບງາມ ແລະກໍຂາຍໄດ້ລາຄາ. ຖ້າເປັນຜັກທີ່ປູກແບບທຳມະຊາດ ເວລາເຮົາເອົາມາໄວ້ຢູ່ເຮືອນຢູ່ຊານ ບໍ່ໃສ່ຕູ້ເຢັນກໍຢ່າເນາະ, ມັນກໍຈະບໍ່ເປື່ອຍ, ແຕ່ມັນກໍຈະຄ່ອຍໆເຫຼືອງ ແລະກໍຫ່ຽວລົງໄປເອງ, ແຕ່ວ່າມັນບໍ່ເປື່ອຍສຳລັບຜັກທີ່ວ່າເຮົາປູກເອງ. ເທົ່າທີ່ເຫັນມາເນາະ, ຄົນປູກຜັກສ່ວນໃຫຍ່ນີ້ເຂົາຈະແບ່ງພື້ນທີ່ອອກ ກໍຄືພື້ນທີ່ສຳລັບການປູກຂາຍ ແລະກໍພື້ນທີ່ສຳລັບປູກກິນເອງ. ສຳລັບປູກກິນເອງກໍຈະເປັນຮູບແບບຂອງອໍແກນິກ ຫຼືວ່າໃສ່ຝຸ່ນທີ່ເປັນແບບຝຸ່ນຄອກ ຫຼືວ່າຂີ້ງົວຂີ້ຄວາຍແບບນີ້. ແຕ່ຖ້າວ່າເປັນຜັກທີ່ເພື່ອການຂາຍ ກໍຄືຈະມີການເລັ່ງພວກປຸ໋ຍພວກຫຍັງໃຫ້ມັນເຕີບໂຕໄວ ແລ້ວກໍຂາຍໄດ້ລາຄາໄວເນາະ. ອັນນີ້ກໍຈະເຫັນໄດ້ຊັດວ່າພວກທີ່ເຂົາເຈົ້າປູກຜັກນີ້ ເຂົາເຈົ້າຈະແຍກສ່ວນທີ່ຂອງເຂົາເຈົ້າກິນເອງເນາະ, ກໍຈະເປັນລັກສະນະແບບນີ້. ແລະຖ້າວ່າເປັນຜັກທີ່ມາຈາກສວນ ຫຼືວ່າຟາມເນາະ, ມາຈາກສວນ ຫຼືວ່າຟາມຂອງຄົນຕ່າງປະເທດທີ່ວ່າເຂົາເຈົ້າເຂົ້າມາລົງທຶນຫັ້ນນະ, ອັນນີ້ແຮ່ງບໍ່ເປັນຕາກິນ ເພາະວ່າຜັກຂອງເຂົາເຈົ້ານີ້ສ່ວນຫຼາຍມັນຈະງາມເປັນພິເສດ ແລ້ວກະຕົ້ນມັນກະຈະໃຫຍ່ລຳໃຫຍ່ແນ່ນອນລະ. ເຮົາເບິ່ງແປັບດຽວເຮົາກະຈະຮູ້ວ່າມັນໄດ້ມາຈາກການເລັ່ງພວກປຸ໋ຍ ພວກສານເຄມີຕ່າງໆ ຈຶ່ງເຮັດໃຫ້ຜັກມັນງາມເນາະ. ຄືທຸກມື້ນີ້ຖ້າທ່ານໃດມີດິນວ່າງ ຫຼືວ່າມີເງື່ອນໄຂທີ່ຈະປູກຜັກກິນເອງໄດ້ ຄວນປູກເນາະ, ເພາະວ່າການຊື້ຜັກຈາກຕະຫຼາດນີ້ຈັ່ງໃດມັນກໍບໍ່ປອດໄພ ແລະສຳລັບທຸກມື້ນີ້ມັນປອດໄພກວ່າຄັນເຮົາປູກກິນເອງ. ຄັນເຮົາມີເນື້ອທີ່ວ່າງ ດິນວ່າງນີ້ ເຮົາປູກກິນເອງດີກວ່າ, ກິນກໍສະບາຍໃຈ ແລ້ວກະໄດ້ສຸຂະພາບທີ່ດີນຳດ້ວຍເນາະ. ເພາະວ່າທຸກມື້ນີ້ນີ້ ພະຍາດແປກໆຫຼາຍຊະນິດນີ້ມັນເກີດມາຈາກສານເຄມີປົນເປື້ອນທີ່ເຮົາກິນເຂົ້າໄປໃນອາຫານແຕ່ລະວັນ, ເຊິ່ງວ່າບາງຊະນິດມັນກໍເປັນສານກໍ່ມະເຮັງ ເຮັດໃຫ້ຄົນເຮົານີ້ເສຍຊີວິດໄດ້ເນາະ. ເຊິ່ງວ່ານີ້ກະຄວນຄຳນຶງໜ້ອຍໜຶ່ງເລື່ອງຂອງການກິນຜັກ. ຖ້າວ່າເຮົາປູກເອງນີ້ກິນໄດ້ສະບາຍໃຈ ແລ້ວກະສຸຂະພາບກໍດີ, ແຕ່ວ່າຖ້າຢູ່ຕະຫຼາດນີ້ກໍຕ້ອງໄດ້ເລືອກກິນເນາະ, ຕົວໃດງາມໆກໍຄວນຈະເວັ້ນເນາະ, ເພາະວ່າແນ່ນອນລະ ເຂົາເລັ່ງປຸ໋ຍ ຫຼືວ່າພວກຢາຂ້າແມງໄມ້ຕ່າງໆ ກໍເລືອກເອົາເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.